ເພິ່ນພາກິນເຂົ້າຍັງແມ່ຕູ້ ເບິ່ງກ່ອນເດີ. ໂອ້ ກິນເຂົ້າກໍມາກະເສດອີ່ຫຼີໄດ໋. ເບິ່ງໃຫ້ FC ເບິ່ງນຳກັນ. ຮະ? ກິນໝາກກະເສດ ກິນໝາກກະເສດ. ໂຕ ພີ່ນ້ອງເອີຍ ນີ້ ຊິໃຫ້ເບິ່ງເດີ. ນັ້ນເດ້ ບໍ່ມີອາຫານ ບໍ່ມີອາຫານ. ເປັນໃດເຈັບທ້ອງອາການຄຸມື້ນີ້? ເພິ່ນກໍໄຄແນ່ແນ່ ໄຄແນ່ເນາະ. ໂດຍ. ອ້າວ ພີ່ນ້ອງເອີຍ ໂດຍ ເປີດພາບຂຶ້ນກໍໄດ້ ມື້ນີ້ກໍເນາະ ທັກທາຍສະບາຍດີ FC ພີ່ນ້ອງເອີຍ. ມາຢ້ຽມແມ່ຕູ້ທາເອື້ອຍຕີ ເປັນແນວໃດ ຢູ່ກິນຈັ່ງໃດພີ່ນ້ອງເອີຍ. ຫຼັງຈາກທີ່ຂົນຂະຫຍະມາຕອນແລງ ປະມານ 4 ໂມງແລງ 5 ໂມງແລງນີ້ແຫຼະພີ່ນ້ອງເອີຍ ເພາະວ່າບ້ານເຮົາໃກ້ ເຮົາກໍເລີຍມາແວະວຽນມານີ້ເນາະ. ອ້າວ ກ່ອນອື່ນກໍທັກທາຍສະບາຍດີພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນເດີພີ່ນ້ອງ. ມື້ນີ້ກໍບໍ່ໄດ້ໄປຫາສາວໃບພີ່ນ້ອງ ຢູ່ເຮືອນ ບໍ່ແມ່ນຢູ່ເຮືອນດອກພີ່ນ້ອງ ເອົາລົດໄປແປງພີ່ນ້ອງ ແກ່ລົດເມຍນະໄປແປງ ລົດຕິດສະລິງນະ ມັນຕິດບໍ່ໄດ້. ແລ້ວກໍເອົາໂທລະສັບເມຍເຂົ້າໄປແປງຢູ່ເຊໂນ ເລີຍບໍ່ໄດ້ໄປ. ມາເຮືອນກໍຝົນຕົກພໍດີພີ່ນ້ອງເອີຍ ກໍເລີຍຂົນຂະຫຍະຈັກໜ້ອຍ ກໍເລີຍມາຢ້ຽມຢາມລາດສະດອນແມ່ຕູ້ທາເອື້ອຍຕີທາງນີ້ເນາະ ເພາະວ່າບໍ່ໄດ້ເຂົ້າມາເປັນເວລາດົນຫັ້ນນະພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍ ບໍ່ຕ້ອງເວົ້າຫຼາຍຢາຍຫ່າງພີ່ນ້ອງ. ໄປເບິ່ງເລີຍວ່າເພິ່ນຊິຢູ່ເຮືອນຫຼືບໍ່ພີ່ນ້ອງເອີຍ ເພາະວ່າເຮົາເຂົ້າມາຢ້ຽມແຕ່ເກົ່ານີ້ ກະດຸຢູ່ໃດ໋ພີ່ນ້ອງ ມາແວ່ ແຕ່ວ່າບໍ່ຄ່ອຍເຫັນເພິ່ນ ຈັກເພິ່ນຢູ່ເຮືອນຫຼືບໍ່ພີ່ນ້ອງເອີຍເນາະ. ອັນນີ້ກໍໄດ້ ມື້ນີ້ເຮົາຊິມາຢ້ຽມນະ ໝູ່ບ້ານນີ້ ສາວແຕງອ່ອນ ແລ້ວກໍທ່ານໝໍນຳພີ່ນ້ອງເອີຍ. ໄດ້ເຂົ້າມາແລ້ວຊິແວະຢ້ຽມຫຼາຍທ່ານນຳກັນເນາະ ເພື່ອໃຫ້ FC ໄດ້ເບິ່ງໄດ້ຊົມນຳກັນ. ໄປພີ່ນ້ອງເອີຍ. ຝົນກໍຫາກະຂະຫຍະນີ້ໄດ໋ພີ່ນ້ອງເອີຍ ເພາະວ່າມັນຕົກເບິດມື້ເບິດເວັນຂ້າງໃນນີ້ເດ້. ເຮົາກໍບໍ່ໄດ້ມາແວະວຽນມາທາງນີ້ກໍເຖິງເຕີບແລ້ວພີ່ນ້ອງ ບໍ່ຮູ້ວ່າເພິ່ນຊິຢູ່ຫຼືບໍ່ໄດ໋. ເປີດຄລິບເຂົ້າໄປເລີຍ ບໍ່ຕ້ອງສໍ້ຫຍັງ. ໂອ້ ຫົກແຮງໝົດ ແມັກຄືບໍ່ຖາງອັນນີ້ ລູກເອື້ອຍຕີນີ້. ອໍ ແຕ່ທາງຍ່າງ ເຮົາຈອດລົດໄວ້ພຸ້ນຈົນບໍ່ເຫັນ ຫົກຫຼາຍ. ເພິ່ນທາງເອົາແຕ່ເດີ່ນເຮືອນເພິ່ນນີ້ ມັນບໍ່ແມ່ນເດີ່ນເຮືອນເພິ່ນພີ່ນ້ອງ ມັນເປັນເດີ່ນເຮືອນເຂົາເຈົ້າ. ໂອ້ ນ້ອງແມັກກົ້ນເສົາກົ້ນຫຍັງອອກເບິດແລ້ວແຖວນີ້ ເສົາແຕ່ເກົ່າ. ໂອ້ ຢູ່ບໍ່ນີ້ ກໍເຫັນເກີບພີ່ນ້ອງເອີຍ ລົດຖີບກໍ ໂອ້ ຍັງຂີ່ໄດ້ສະດວກເນາະນີ້ ພຸ້ນນະ. ອໍ ສະບາຍດີກ່ອນແມັກ. ປໍ ແຕ່ຫຸ່ນຫ້ອຍຈ່ອຍແທ້ມື້ນີ້ ໃສ່ເສື້ອກ່ອນ. ນ້ອງແມັກຢູ່ພີ່ນ້ອງເອີຍ ເອື້ອຍຕີຈັກຢູ່ຫຼືບໍ່. ຝົນຕົກເດ້ ແມ່ຕູ້ທາກໍໄດ້. ປາດໂທ້ ບໍ່ໄດ້ເຂົ້າມາແວະວຽນທາງນີ້ກໍຫຼາຍມື້ຫຼາຍເວັນເຕີບ ເປັນເດືອນພຸ້ນກໍບໍ່ຈັກນີ້ເນາະ. 2 ເດືອນພຸ້ນບໍ່? ເປັນແນວໃດ ຄືຈ່ອຍໂຊມແທ້ຄູ່ມື້ນີ້? ເມື່ອຍ ເມື່ອຍ ບໍ່ໄດ້ໄປ. ໂອ້ ຮະ ສຳບາຍດີອີກຄັ້ງໜຶ່ງກ່ອນ. ສະບາຍດີ. ໃສ່ເສື້ອໃຫ້ມັນແລ້ວກ່ອນ. ສຳບາຍດີເດີ ແມ່ຕູ້ທາກໍໄດ້. ແລ້ວນອນເບິ່ງກ້ອງພີ່ນ້ອງເອີຍ. ໂອ້ຍ ຍາກແທ້ວະ. ໃສ່ຕົວໃໝ່ ໃສ່ແຂນສັ້ນນະ. ມີບໍ່ເສື້ອແຂນສັ້ນ? ເສື້ອແດງ. ຊັ້ນລະຕຸ້ມຜ້າເອົາ ຄັນຄ້ານໃສ່ກໍໄດ້. ຍາມອ້າຍຖ່າຍຄລິບແລ້ວ ມັນບໍ່ງາມ ບໍ່ໃສ່ເສື້ອ. ນ້ອງແມັກນອນເຝົ້າແມ່ຕູ້ທາພີ່ນ້ອງເອີຍ ກໍເລີຍເພິ່ນບໍ່ໄດ້ໃສ່ເສື້ອ ເພິ່ນນອນຫົ່ມຜ້າຢູ່ນີ້. ມີບໍ່ເສື້ອ? ໂອ້ ແຫ້ງຢູ່ ສະ ຝົນກໍຕົກເບິດມື້ເບິດເວັນອີ່ຫຼີເນາະ. ແມ່ນຫຍັງຢູ່ນີ້ບາດນີ້? ນີ້ຊື້ນີ້ແຫຼະ ເຈົ້າຊື້ນີ້ແຫຼະ ໄປຊັກມັນ. ອ້າຍບໍ່ຊື້ມາໂຕນີ້ ມາແລ້ວບໍ່ຈື່ແລ້ວ ເຈົ້າຍັງຈື່ຢູ່ເນາະ. ໄປຊື້ໃນຮ້ານມື້ນັ້ນບໍ່? ໂດຍ. ອໍ ແລ້ວແມ່ຕີໄປທາງໃດດຽວນີ້? ເພິ່ນໄປບ້ານນາເກັງ ເພິ່ນໄປຫຼິ້ນນຳໝູ່. ໄປບ້ານນາເກັງ? ໂດຍ. ໂອ້ ອ້າຍລະເຂົ້າມາຄູ່ມື້ ບໍ່ເຫັນຈັກມື້. ແມ່ຕີກໍຈັກໄປທາງໃດ. ເປັນຈັ່ງໃດ ຄືຄ້ອຍແຮງແທ້ທາງນີ້? ມັນເຊ ມັນຫຼຸບລົງບໍ່? ໂດຍ. ແມ່ນແຫຼະ ຝົນລິນບໍ່ຢ່າເນາະ. ປ້າ ແຕ່ຄ້ອຍແຮງແທ້ນີ້. ເປັນໄດ ເຂົ້ານ້ຳຊ້ຳປາ? ກະບໍ່ມີ. ເບິດກິນແລ້ວບໍ່ດຽວນີ້? ໂດຍ. ອ້າຍບໍ່ໄດ້ເຂົ້າມາຈັກເດືອນສອງບໍ່? ໂດຍ. ປະມານນີ້ແຫຼະເນາະ. ໂດຍ. ໂອ້ ເຂົ້າບໍ່ມີກິນແລ້ວ ກິນໄດ້ໃສນ້ອງແມັກດຽວນີ້? ກະໄປຫາຂໍກິນ ຫາໜໍ່ໄມ້ແລ້ວຂໍກິນ. ເອື້ອຍຕີຄືວ່າໄປທຳງານຢູ່ ບໍ່ທັນບໍ່? ໂດຍ. ເວົ້າໄປນ້ອງແມັກກໍໄດ້ ແຕ່ເກົ່າກໍມີຢູ່ ເຂົ້າກໍຊື້ມາ. ມັນໝົດນະ ເຂົາມາກິນນຳ ແບບເຮົາໄປແລ້ວເຂົາລັກກິນນະ. ພວກໃດ? ກະສາມໜຸ່ມນັ້ນແຫຼະ. ນັ່ງລູກເອີຍ. ສາມໜຸ່ມນີ້? ໂດຍ. ໝໍກິລັນນະ ພຸ້ນໄປນຳລຸງຈານ. ທ່ານລັນລະຢູ່ນຳທ່ານໝໍ? ໂດຍ. ແມ່ນຢູ່ ຂ້ອຍຮູ້ຢູ່ທ່ານລັນ ແຕ່ວ່າຍັງອີກໜຸ່ມປໍໜຸ່ມແປ້ງນະ. ໂດຍ. ມາກິນຢູ່ນີ້? ໂດຍ. ເຂົາເຈົ້າບໍ່ມີເຂົ້າກິນແລ້ວ ເຂົາກິນຢູ່ໃສບາດນະ? ກະຫາກິນຕາມເຮືອນເຂົາແມ່ເຖົ້ານັ້ນແຫຼະ. ຫາຍາດຊິງກິນເລີຍ? ໂດຍ. ຕະ ເຮັດໄປທົ່ວແທ້ນີ້. ອ້າຍລະບໍ່ໄດ້ເຂົ້າມາຫຼາຍມື້ເຕີບ ເປັນ 2 ເດືອນ ວ່າເພິ່ນທຳມະດາຊິດອກ ໄດ້ເຂົ້າໄດ້ນ້ຳກິນແລ້ວຫັ້ນນະ. ລົດຖີບຍັງຂີ່ດີຢູ່ ລົດຖີບເນາະ. ໂດຍ. ເບິ່ງຄືຍັງບໍ່ໄດ້ມີບ່ອນເພ. ເຈົ້າຂີ່ນັ້ນບໍ່ໄປແຕ່ລະເທື່ອ? ໂດຍ. ອໍ ໂດຍ ໂດຍ ໂດຍ. ພາແມ່ຕູ້ທາກິນເຂົ້າກັບຫຍັງຊະແຕ່ລະມື້? ບໍ່ມີ ມີກິນກັບໝາກກະຖິນ. ກິນກັບໝາກກະຖິນນັ້ນນີ້? ໂດຍ. ເບິ່ງແມ່ຕູ້ທາ ໂອ້ຍ ປົກໄວ້ກິ ມັນເຂົ້າກ້ອງບໍ່ໄດ້ເດ້ແບບນີ້. ແລ້ວຮົ່ມຜ້າ ແລ້ວອັນນັ້ນ ພາບກະຊິບໍ່ຊັດແຈວປານໃດ ມັນມືດຝົນເນາະ ຝົນຕົກຕະຫຼອດ. ໂອ້ ໂດຍ ໂດຍ. ແມ່ຕູ້ທາກິນເຂົ້າຍັງແມ່ຕູ້? ເບິ່ງກ່ອນເດີ. ໂອ້ ກິນເຂົ້າກັບໝາກກະເສກອີ່ຫຼີໄດ໋. ເບິ່ງໃຫ້ FC ເບິ່ງນຳກ່ອນ. ຮະ? ກິນໝາກກະເສກ ກິນໝາກກະເສກ. ໂຕ ພີ່ນ້ອງເອີຍ ນີ້ ໃຫ້ເບິ່ງເດີ. ນັ້ນເດ້ ບໍ່ມີອາຫານ ບໍ່ມີອາຫານ. ເປັນໃດ ເຈັບທ້ອງອາການຄູ່ມື້ນີ້? ເພິ່ນກໍໄຄແນ່ແນ່ ໄຄແນ່ເນາະ. ໂດຍ. ເພິ່ນບໍ່ມີອາຫານການກິນ ເພິ່ນຫາກໍໄດ້. ແລ້ວແຕ່ລະມື້ນີ້ເອື້ອຍຕີລາວກໍໄປເຮັດງານຢູ່ບໍ່ດຽວນີ້? ໂດຍ. ມື້ນີ້ເປັນຫຍັງຄືບໍ່ໄປຊະ? ເອົານີ້ ໂດຍ ເອື້ອຍຕີຫັ້ນນະ ລາວອະ ລາວໄປຫຼິ້ນແບບມັນໝົດງານຫັ້ນນະ. ອໍ ເຂົ້າຍັງສຸກແລ້ວ ຍັງບໍ່ທັນເບິດຫັ້ນນະ. ຝົນຕົກກໍໄປບໍ່ແຕ່ເກົ່າ? ໂດຍ. ຮະ? ໂດຍ. ໂດຍ ໂດຍ ໂດຍ. ໜັກໃຈຢູ່ ຂ້ອຍກະໄດ້ ມັນເປັນໃຫຍ່ ເຫຼືອແລ້ວກໍບໍ່ເມືອເລີຍ ເຫຼືອກໍນອນປະຈຳເລີຍ. ໄປ ແມ່ນ ນອນຢູ່ພຸ້ນ. ໂອ້ ໄປຢູ່ຫຍັງຢູ່ພຸ້ນ? ຕັດໄປຕື່ນເຊົ້າມາແລ້ວໄປເຮັດວຽກເລີຍນະ ຢູ່ພຸ້ນນະ. ໂອ້ ອໍ ແບບວ່າໄດ້ຈັກມື້ແລ້ວລາວໄປນະ? ກະປະມານ 4-5 ມື້ແລ້ວ. ເຈົ້າລະຢູ່ລ້ຽງແມ່ເຖົ້ານີ້? ນ້ອງນາລີກໍໄປບໍ່? ໂອ້ ໜັກຢູ່ເດີ ຝົນກໍມາອີກແລ້ວເດ້. ຂ້ອຍຊິບໍ່ປຽກຊະບໍ່ບາດນີ້ ຮະ? ປຽກກໍຈຳເປັນແລ້ວເນາະ ໄດ້ໄປແລ້ວບາດນີ້ ປຽກກໍໄດ້ ແຂງແລ້ວມັນໄດ້ມາລະ ພວກຂ້ອຍ ພວກຫັ້ນລະຂ້ອຍ ຝົນເຊົາ ຂ້ອຍລະແລ່ນມາ ເຊົາ ຂ້ອຍວ່າ ມາຮອດວ່າຄ່ຳຕົກອີກແລ້ວ. ໂອ້ ຕາຍແບບນີ້ເນາະ. ເຈົ້າບໍ່ໄດ້ໄປເຮັດງານບໍ່ເຈົ້າ ຄຸມື້ນີ້? ໂດຍ ໄປວ່າບໍ່ມີໃຜເບິ່ງເຮືອນ. ໂອ້ ໜຸ່ມປໍໜຸ່ມແປ້ງນີ້ກໍຍັງມາວົນກິນຢູ່ເນາະ. ຕາຍແລ້ວແບບນີ້. ໜຸ່ມລັນນະວິດແລ້ວ ໜຸ່ມລັນລະໄປຢູ່ນຳທ່ານໝໍເນາະ. ອັນຕະລາຍອີ່ຫຼີ. ໃສມາເຂົ້າຕອນແລງນະ ໃສ? ເອົາຫາແຕ່ໜຶ່ງວ່າຢູ່ນີ້. ບໍ່ເຫັນເຂົ້າເຂົ້າສານ ບໍ່ເຫັນກະຊາມຊັ້ນດອກ. ຕອນນັ້ນ ມາໃສ່ ຕອນນັ້ນອ້າຍມານີ້ຍັງບໍ່ໄດ້ຄ້ອຍປານນີ້ເດ້ ເຮືອນເຈົ້ານີ້ ທາງນີ້ ມັນຄ້ອຍລົງໄປທາງນັ້ນແຮງ ມັນຊົບລົງໄປພໍດີ ຄັນມັນລົດນີ້ມັນຊິບໍ່ລົງໃຊ່ບໍ່ນີ້? ຮະ? ໂອ້ ພີ່ນ້ອງເອີຍ ໃຄແນ່ແຕ່ບ່ອນແຖວນີ້. ອັນຕະລາຍອີ່ຫຼີນີ້ເນາະ. ຝົນກໍລິນ ຕຽມຖ້າໄປກ່ຽວເຂົ້າຮັບຈ້າງຢ່າງດຽວບາດນີ້ເນາະ. ມັນເຂົ້າຄົນຊິພໍກ່ຽວລະ ວິດເບິດຝົນນີ້ກໍພໍກ່ຽວແລ້ວ. ໂດຍ. ຊ່າງເປັນອີ່ຫຼີນ້ອງແມັກນີ້. ແມ່ຕຸທາລະຕື່ນມາລະກິນແຕ່ເຂົ້າເປົ່າລາວເນາະ ໝາກກະເສກ. ໂດຍ. ມີກົບກິນກົບ. ໂດຍ. ມີປາກິນປາ. ໂດຍ. ແລ້ວແມ່ນຫຍັງແມ່ຕຸທາກໍໄດ້ເນາະ ຍອມຮັບບຸນລາວເນາະ. ໂດຍ. ຢູ່ໄດ້ເຫິງອີ່ຫຼີ ເວົ້າກ່ອນເບິດກໍໄດ້. ຫົວລາວກໍໄດ້ເນາະ ມັນຢູ່ ລາວຢູ່ໄດ້ເຫິງແຮງເກີນອີ່ຫຼີເນາະ. ໂດຍ. ສາທຸບຸນນຳ ອັນນີ້ກໍໄດ້ ຂະໜາດອາຫານການກິນແບບນີ້ເດ້ນີ້. ໂດຍ. ອົດໆ ຫິວໆ. ໂອ້ຍ ສາທຸບຸນເດີແມ່ຕຸທາເດີ ບຸນເຈົ້າລົ້ນຫຼາຍອີ່ຫຼີນີ້. ເຈັບໂຊລາວກໍຢ່າລະເດ້ຄຸມື້ນີ້ເນາະ. ໂດຍ. ແຕ່ເກົ່າລາວຮ້ອງໂອຍໆ ຂາດແຕ່ອາຫານການກິນ. ອ້າຍກໍບອກວ່າຊິແວະມາຢ້ຽມຫຼາຍມື້ ແວະມາບໍ່ເຫັນໃຜ ເຫັນແຕ່ແມ່ຕຸທາຢູ່ ມັນສຳພາດບໍ່ເປັນຫວາ ເລີຍບໍ່ໄດ້ຖ່າຍ. ນອນກາງຄືນນອນຈັກຄົນຊະດຽວນີ້? ສອງຄົນ. ຄັນແມ່ບໍ່ມາລະສອງຄົນ. ໂດຍ. ກັບແມ່ຕຸທາ. ໂດຍ. ໂອ້ ໄຟກໍຮຸ່ງດີຢູ່ບໍ່? ໄຟນີ້ຍັງຮຸ່ງຢູ່ບໍ່? ກະຮຸ່ງ. ເຮືອນຢູ່ກາງບ້ານແທ້ໆ ບໍ່ມີໄຟຟ້າເນາະ. ໂດຍ. ດີໆ ຄັນໄດ້ເຮືອນໄດ້ຊານ ວ່າຊິເຮັດຕອນນັ້ນພັດ ໂອ້ ມັນບໍ່ມີຜູ້ອອກທຶນຊ່ອຍ ເລີຍບໍ່ໄດ້ເຮັດ. ຫຼາຍຄົນຢູ່ວ່າຊິອອກຊ່ອຍ ຕອນນັ້ນແມ່ເມລີກໍວ່າຢາກອອກ 500 ເພິ່ນວ່າ 500 ຫຼຽນ ແຕ່ວ່າຍາກນຳອັນຝົນ ກໍເລີຍບໍ່ໄດ້ສັ່ງ. ຟັງເບິ່ງວິດຝົນພຸ້ນແລ້ວ. ໂດຍ. ອີກບໍ່ເຫິງດອກ ວິດຝົນກໍບໍ່ຮອດທິດດອກເນາະ. ໂດຍ. ເພາະວ່າເບິດພາຍຸຫົວນີ້ມັນກໍເບິດຝົນແລ້ວເດ້. ເຮືອນມັນກໍຄ່ອຍງ່ຽງ ຢ້ານມັນຊຸດລົງຫັກ ອັນຕະລາຍເດ້ ບໍ່ມີຮອດບ່ອນຢູ່ ຄັນເປັນແບບນັ້ນເນາະນ້ອງແມັກ. ໂດຍ. ລົມມາມັນກໍຢຽດຢາດ ຢຽດຢາດຢູ່ ເປັນຕາຢ້ານ. ລູກເອີຍ ຂໍເອົາເງິນແດ່ເດີ ໄດ້ຄືໜຶ່ງ. ຮະ? ໂອ້ຍ ຈັກຊິວ່າແນວໃດລະ ແມ່ຕູ້ທາເອີຍ ລູກກໍໄດ້ຊັອດແຮງດຽວນີ້ນະ. ຫຼາຍອັນຫຼາຍແນວ ລູກກໍໄດ້ຕອນນີ້ ມັນບໍ່ມີບໍ່ແລງ ໂທລະສັບກໍຕາຍ ເມຍກໍໄດ້ ລົດກໍຕາຍ ຫຼາຍອັນໃຊ້ຈ່າຍ ປວດຫົວຢູ່ນີ້ ລົດກໍສະເປີເບິດອີກ ຄັນລົດຂີ່ ຕົນໂຕເອງຢູ່ດຽວນີ້ ມາຖ່າຍຄລິບພໍໄດ້ໃຫ້ FC ເບິ່ງ. ມັນເປັນນັກ ລາວຫາວລະ ຮະ ໃຫ້ບາດນີ້ໄປເອົາໝາກເສກ ແລ້ວບໍ່ມີຫຍັງກິນ ໄປເອົາໝາກກະເສກມາກິນ. ໂດຍ ແລ້ວກິນແບບໃດໝາກກະເສກນະ ກິນກັບຫຍັງເອົາ? ກໍກິນກັບເຂົ້າເລີຍ ກິນກັບເຂົ້າເລີຍ. ໂດຍ ໃຜພາເວົ້າ ເທື່ອກໍລະຈ້ຳເກືອແລ້ວກິນກັບເຂົ້າ. ແມ່ນບໍ່ແມ່ຕູ້ທາ? ບໍ່ໄດ້ຍິນ ລາວບໍ່ໄດ້ຍິນດອກເນາະ ລາວເຖົ້າແຮງແລ້ວ. ລາງເທື່ອກິນຈ້ຳເກືອຕິດອກ. ໂດຍ ໄຫ້ແນວໃດ ນ້ອງແມັກບໍ່ໄດ້ໄຫ້ ຊິຂີ້ຕາຊື່ໆເນາະ. ວ່າລາວນະ ຮະ ລາວ ໝາຍເຖິງລາວແຫຼະ. ຊັອດແຮງ ຂ້ອຍກໍໄດ້ແມ່ຕູ້ທາເອີຍ ຢາກຊ່ວຍດອກ ຂ້ອຍກໍເຂົ້າມາເບິ່ງມັນນີ້ ວ່າແນວໃດລະ ສູ້ຕໍ່ໄປ ບໍ່ວ່າໃຜ ສາທຸບຸນນຳ ແມ່ຕູ້ທາຢູ່ດີມີແຮງກໍໄດ້ ເຂົ້າມາເຫັນກໍໄດ້ ຄັນໄດ້ກິນອາຫານລະແຮ່ງຊິຫັນນີ້ເນາະ. ໂດຍ ປາກະປ໋ອງເປັນໄຂ່ແບບນີ້ເນາະ. ໂດຍ ເອີ ອັນຕະລາຍຢູ່ເດີ ນີ້ກໍໄດ້ ຄັນບໍ່ມີຂອງກິນນີ້ກໍແຖມຝົນຕົກລິນແຮງເຕັກນີ້ ບໍ່ມີທາງໄປຫາອີກເນາະ ນ້ອງແມັກ ເຈົ້າບໍ່ໄດ້ໄປ ຄືນນີ້ ຮະ ຄືນນີ້ເຮົາຈູດຕໍ່ແລ້ວ ເຮົາໃຫ້ເພິ່ນແດ່. ຈູດຕໍ່ ໂດຍ ໃຫ້ໃຜນະ? ໃຫ້ແມ່ເຖົ້ານີ້ ໃຫ້ແມ່ຕູ້ທານີ້. ໂດຍ ມັນພັດກິນໄດ້ຄາບດຽວເວົ້າ. ໂດຍ ວ່າຕາຍກໍບໍ່ຕາຍ ມີແທ້ລະມັນ ຄົນອາຍຸຍືນໃຫ້ແມ່ຕູ້ ມີແຕ່ຜົວ ຮະ ຜົວແນວໃດ ຄົນເຖົ້າລະເນາະ. ໂດຍ ໃຜຈັກແນວຜົວ ຄົນບໍ່ໄດ້ໂຊ ເຈົ້າກໍໄດ້ ເວົ້າໄປທົ່ວແມ່ຕູ້ທານະ ເບິ່ງຄົນຍັງແຂງແຮງດີຢູ່ກໍໄດ້ ເອົາໄປທົ່ວທີບແມ່ຕູ້ນີ້ເນາະ. ໂອ້ ມື້ໜ້າກ່ອນ ຂ້ອຍຊິຊື້ຂະໜົມມາຝາກ ມື້ນີ້ຂ້ອຍຝົນຕົກແລ້ວແລ່ນຍິງຕົງມາເລີຍ ກໍໄດ້ລາວກິນ. ແມວກໍເຂົາເອົາກິນແລ້ວ. ຮະ ແມວ ແມວກໍຢ້ານຫວຽດລັກເອົາເລີຍ. ໃນເຮືອນນີ້ໄດ໋. ໂດຍ ມັນຊິເຂົ້າມາເອົາໄດ້ບໍ່? ເຫຼືອແຕ່ວານນີ້ແຫຼະ. ອໍ ຄັນແຕ່ເກົ່າຍັງເຫັນ ອັນນີ້ບໍ່ເຫັນ. ໂດຍ ບໍ່ໄດ້ກໍຢ້ານນຳພໍ່ແຫຼະ ລາວເຄີຍອຸ້ມນະ ອຸ້ມ. ເອີ ໂດຍ ໂດຍ ເພິ່ນລະໃຫ້ຄິດຮອດເມືອພຸ້ນ. ໃຜໃຫ້? ແມ່ຕູ້ທາ. ໂອ້ ເວົ້າທຳບາດ ໃຫ້ຄິດຮອດແມວ. ປ່າຮົກແຮງ ນ້ອງແມັກກໍໄດ້ ບໍ່ຜ່າງທາງຍ່າງເລີຍ ກໍເປັນແລ້ວນະ ຮົກໂພດ. ທາງມັນມີຜ້າ ມີດມັນບໍ່ເຂົ້າ. ຊ່າງເປັນອີ່ຫຼີເນາະ ອ້າຍກໍເຂົ້າມາຢ້ຽມຢາມ ເພື່ອໃຫ້ FC ໄດ້ເຫັນນຳ ນ້ອງແມັກເອີຍ. ໂດຍ ຖ້າມີຫຍັງອ້າຍຊິເຂົ້າມາໃໝ່ ຖ້າ FC ເພິ່ນຕ້ອງການຊ່ວຍເຫຼືອກໍໄດ້ ໃຫ້ເຂົ້າດ້ານເຂົ້າດ້ານນ້ຳ ຊ່ອຍສາມຮອດຍາມກ່ຽວເຂົ້າ ສາມຮອດຍາມມີງານເຮັດເນາະ. ໂດຍ ຍາມນີ້ມັນບໍ່ມີງານເຮັດ ພີ່ນ້ອງເອີຍ ເຂົ້າໃຈແດ່ເດີ ພີ່ນ້ອງເອີຍ. ບໍ່ຄືຍາມກ່ຽວເຂົ້າ ຍາມດຳນາເດ້ ຍາມນີ້ ຍາມກ່ຽວເຂົ້າກໍໄປກ່ຽວເຂົ້າເນາະ. ໂດຍ ຍາມນີ້ດຳນາກໍໄປດຳນາ ວິດຍາມດຳນາແລ້ວກໍເບິດແຫຼະ. ຮະ ແມ່ນແຫຼະ. ເອົ້າ ພີ່ນ້ອງເອີຍ FC ທ່ານໃດສົນໃຈຢາກຊ່ອຍເຫຼືອເພິ່ນກໍສາມາດຕິດຕໍ່ເຮົາເຂົ້າມາໄດ້ເດີ ຊ່ອຍກັນເລັກໆນ້ອຍໆ ເຂົ້າໂລໜຶ່ງ 2 ໂລ ພໍໄດ້ໃຫ້ເພິ່ນກິນ ພີ່ນ້ອງເອີຍ ຊື້ອາຫານໄຂ່ ມີເປັນອາຫານແຫ້ງ ພໍໄດ້ໃຫ້ເພິ່ນລ້ຽງຊີບຊ້ຳ ຮອດຍາມກ່ຽວເຂົ້າ ເວົ້າງ່າຍໆຊະ ເຮົາກະເບິ່ງຄອບຄົວນີ້ກະມາເຫິງເຕີບແລ້ວ. ເອົ້າ ໂອເຄເດີນ້ອງແມັກເດີ ມື້ໜ້າ ໂດຍ ຊິມາມີໃໝ່ເດີ. ໂດຍ ຊິລົງຣີວິວໃຫ້ FC ເບິ່ງເຮືອນຊານກ່ອນ ຝົນກໍຕົກຫັ້ນນະ ພີ່ນ້ອງ ແຍະໆຢູ່ ໂອ້ຍ ຕາຍແລ້ວ ປຽກຕະຫຼອດ ບໍ່ບອດກໍໄດ້ ຄັນບໍ່ມາພັດບໍ່ມີຄລິບລົງ ພີ່ນ້ອງເອີຍ ເວົ້າບ່ອນແຈ້ງກໍໄດ້ ນັ້ນເດ້ ເຮືອນຊານກໍໄດ້ ນີ້ລະ ບໍ່ວ່າມັນງ່ຽງໄປທາງນັ້ນແຮງລະຫັ້ນນະ ບໍ່ວ່າເສົານີ້ມັນນ້ອຍກວ່າໝູ່ບໍ່ ຄືວ່າໃດ ລົ້ມບຶດລົງຫັ້ນເດ້ ມັນກິວລະ ເສົາໂຕນີ້ມັນຮັບນ້ຳໜັກທາງນີ້ເດ້ ງ່ຽງມາງ່ຽງມາແລ້ວມັນຫຼຸດ ຢ້ານໂຕນີ້ເນາະ ພີ່ນ້ອງ ອ່ະ ພີ່ນ້ອງເອີຍ ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງ ກົດໄລກົດແຊ ເບິ່ງຄລິບເບິ່ງໂຄສະນາໃຫ້ພ້ອມພີ່ນ້ອງເອີຍ ເພື່ອໃຫ້ບ່າວບອດມີລາຍໄດ້ ພໍໄດ້ເຕີມນ້ຳມັນ ບ່າວບອດກໍໄດ້ເນາະ ສູ້ໄປ. ອັນນີ້ເຮືອນຊານກໍໄດ້ ລົດຖີບຍັງໃຊ້ດີຢູ່. ອ່ະ ໂອເຄເດີພີ່ນ້ອງ ບ່າວບອດກໍຊິໄດ້ຂໍໂຕກັບກ່ອນ ບໍ່ແມ່ນກັບດອກ ຊິໄປຢ້ຽມສາວແຕງອ່ອນຊະກ່ອນ ເພາະວ່າໄດ້ເຂົ້າມາລະ ຊິເມືອສີຄ່ຳໆ ໃນຝົນຕົກກະແຂ້ງມານີ້ ນ້ຳແກ້ງກໍຕ້ອງລຸຍແລ້ວລະ. ເປັນຫຍັງຈັ່ງມາທາງນີ້ ມັນໃກ້ບ້ານພີ່ນ້ອງມານີ້ ບໍ່ໄດ້ໄປຫາສາວໃບ ເພາະວ່າຄ່ຳແລ້ວຈັ່ງແລ່ນອອກຈາກບ້ານພີ່ນ້ອງເອີຍ. ນີ້ເດ້ ຕົກຕະຫຼອດ ຍິໆຢູ່ ແຕ່ວ່າກໍບໍ່ພໍຊິແຮງຫັ້ນນະພີ່ນ້ອງ. ຄັນມັນແຮງຄືພວກເຮົາຢູ່ເຮືອນພວກຫັ້ນ ມັນກໍໄປບໍ່ໄດ້ແລ້ວ. ໂອເຄພີ່ນ້ອງເອີຍ ບາຍບາຍ ຄລິບໜ້າຈະພົບພໍ້ກັນເດີ.